ຄົນໃດຈະລວຍບໍ່ ໃຫ້ເບິ່ງສາມສິ່ງນີ້. ຢາກຮູ້ວ່າ ໂອ້ ນາງອັນນີ້ ທ້າວອັນນີ້ ເຈົ້າຊິເປັນເຈ້ໄດ້ບໍ່ ເຈົ້າຊິເປັນເຮຍໄດ້ບໍ່ໃນອະນາຄົດ? ເຈົ້າເບິ່ງສິ່ງນີ້ເດີ. ສິ່ງທີໜຶ່ງຄື ຜູ້ເນີ້ຍລາວກ້າທີ່ຈະຖິ້ມອັນເກົ່າໄດ້ບໍ່ ແລ້ວເຮັດສິ່ງໃໝ່ໄດ້. ເພາະວ່າບາງຄົນນີ້ນະ ບໍ່ກ້າທີ່ຈະຖິ້ມສິ່ງເກົ່າທີ່ເຄີຍເຮັດມາດົນ ແລ້ວມັນບໍ່ໂຕ ມັນບໍ່ໄປ ມັນບໍ່ໄດ້ ບໍ່ກ້າຖິ້ມ ຍ້ອນຄວາມເສຍດາຍເວລາທີ່ຜ່ານມາ. ແຕ່ຄົນກຸ່ມເນີ້ຍບໍ່ເສຍດາຍເວລາທີ່ເຫຼືອຢູ່. ຕ້ອງເບິ່ງດີໆເດ້ ຖ້າບໍ່ກຸ້ມກິນນີ້ນະ ມັນເສຍເວລາຊີວິດໃດ໋. ພໍບໍ່ກຸ້ມກິນປຶບ ຊິໄປເຮັດອັນໃໝ່ກໍເສຍດາຍເວລາທີ່ຮ່ຳທີ່ຮຽນມາ ເສຍດາຍເວລາທີ່ເສຍໄປກັບສິ່ງນີ້ ແຕ່ບໍ່ເສຍດາຍເວລາທີ່ເຫຼືອຢູ່. ອັນເນີ້ຍໂຄດໜ້າສົງສານຄົນກຸ່ມນີ້ຂະໜາດ ເພາະເຂົາເຈົ້າບໍ່ກ້າເຮັດສິ່ງໃໝ່ ເພາະຍຶດຕິດກັບອັນເດີມ ຄວາມເຄີຍຊິນ. ຕົງເນີ້ຍໂຕໄດ້ຍາກ ຍາກແຮງ. ບໍ່ໄດ້ໝາຍຄວາມວ່າຈະໃຫ້ເຈົ້ານີ້ໄປອອກວຽກອອກການອອກອີ່ຫຍັງຂອງເຈົ້າ ບໍ່ແມ່ນເດີ. ເຈົ້າຕ້ອງພິຈາລະນາວ່າວຽກທີ່ເຈົ້າເຮັດຢູ່ນັ້ນ ມັນເປັນວຽກທີ່ສາມາດໂຕໄດ້ບໍ່ ຫຼືບໍ່ໄດ້. ເຮົາຕ້ອງຮູ້ຢູ່ແກ່ໃຈເນາະ. ຖ້າໄດ້ຫຼືບໍ່ໄດ້ ບໍ່ມີໃຜມາບອກແທນໄດ້. ບໍ່ແມ່ນຕຸກຕາໄປເວົ້າແລ້ວ ເອີຍ ໃຫ້ເຈົ້າອອກວຽກອອກການເຈົ້າ ບໍ່ແມ່ນນະ. ຕ້ອງຟັງດີໆ ຟັງໃນສິ່ງທີ່ເຈດຕະນາ ແລະ ໄປພິຈາລະນາ ຄິດທົບທວນໃນວຽກຂອງຕົວເອງ. ນິໄສທີສອງຄືການຮຽນຮູ້. ຄົນທີ່ເຂົາເຈົ້າຈະເຕີບໂຕຫັ້ນນະ ເຂົາເຈົ້າບໍ່ໄດ້ຈັບແຕ່ເລື່ອງໃດເລື່ອງດຽວ ເຂົາເຈົ້າຈະຄຳໄປ. ສົມມຸດວ່າເຂົາເຈົ້າເຮັດອາຊີບໃດອາຊີບໜຶ່ງ ແຕ່ອາຊີບເນີ້ຍມັນມີແຕ່ໜ້າ ແຕ່ມັນບໍ່ມີເງິນ ເຂົາເຈົ້າຈະຄຳໄປ ຈາກມືເຂົາເຈົ້າອີກຂ້າງນີ້ຈະຄຳໄປເຮັດອາຊີບອື່ນ ຢ່າງເຊັ່ນ ໄປຄ້າຂາຍບໍ່ ໄປເຮັດອອນລາຍບໍ່ ຫຼືໄປເຮັດທຸລະກິດແນວອື່ນບໍ່ເພີ່ມເຕີມ ເພື່ອທີ່ຈະໄດ້ໃຫ້ມີເງິນເນີ້ຍມາຮອງຮັບກັບສິ່ງທີ່ມີຢູ່. ຖ້າມີມືຂ້າງດຽວທີ່ເຮັດແຕ່ອັນດຽວເນີ້ຍ ມັນຕ້ອງໄປຄຳເຮັດແນວອື່ນນຳ. ຄົນແບບເນີ້ຍກໍຈະສາມາດເຕີບໂຕໄດ້ ເພາະເຂົາເຈົ້າມີໄຫວພິບໃນການຄ້າຂາຍ ໃນການທີ່ບໍ່ຈັບເຈົ້າແຕ່ເຮັດເລື່ອງດຽວເນາະ. ອັນເນີ້ຍ ຄົນແບບເນີ້ຍຄືຄົນທີ່ສະຫຼາດ. ຄົນທີສາມຄືຄົນທີ່ມີຄວາມຮັບຜິດຊອບ. ຜູ້ໃດກະຢ່າທີ່ມີຄວາມຮັບຜິດຊອບ ເຈົ້າຕຽມເບິ່ງໂລດ. ເຖິງແມ້ມື້ນີ້ລາວຈະເປັນຄົນທີ່ບໍ່ມີເງິນບໍ່ມີຄຳເທື່ອ ເປັນຜູ້ບ່າວທີ່ຕອກຕອຍຂະໜາດ ແຕ່ລາວມີຄວາມຮັບຜິດຊອບ. ໜຶ່ງເລີຍຄືສິ່ງທີ່ເຫັນວ່າຄົນຄົນເນີ້ຍເປັນຄົນທີ່ເປັນແນວໃດ ເບິ່ງງ່າຍໆເລີຍຄືເລື່ອງກິນແລະເມົາ. ຖ້າບັກອັນນີ້ຫຼືນາງອັນນີ້ນີ້ນະ ລາວນີ້ນະ ຊຸມແຊວແລ້ວລາວບໍ່ໄປເຮັດວຽກ ຊຸມແຊວຍາມໃດລະແມ່ນຂາດວຽກຂາດງານ ຊຸມແຊວຍາມໃດລະແມ່ນຫາເລື່ອງທີ່ຈະພັກວຽກໂລດ. ຕຽມໂຕ ສຸກເມົາ ເສົານອນ ອາທິດຖອນ ຈັນລາ ຕຽມໂຕເອົາໄປກັບທຸກຄົນແບບນີ້. ສະນັ້ນແລ້ວມື້ນີ້ຕຸກຕາມາເວົ້າສາມລັກສະນະຕົງນີ້ນີ້ນະ ຖ້າແມ່ນໃຜທີ່ມີຢູ່ໃນໂຕເກີນສອງຂໍ້ ລະວັງເອົາໄປກະທຸກ. ຜູ້ຍິງຄົນນີ້ ຜູ້ຊາຍຄົນນີ້ເອົາໄປເປັນເມຍກະທຸກ. ເບິ່ງດີໆ ເວລາເຮົາເລືອກຄູ່ເນາະ ເຮົາບໍ່ໄດ້ເລືອກແຄ່ວ່າຈະຄົບກັນແຄ່ເດືອນສອງເດືອນ ເຮົາຢາກຄົບກັນໄປຈົນຕະຫຼອດຊີວິດ. ຖ້າມື້ນີ້ເຮົາໄດ້ຄົນທີ່ແມ່ນ ຊີວິດຈະເປັນເຈ້ໄດ້ ຈະເປັນເຮຍໄດ້. ສິນສະເໝີແລ້ວເຈີກັນທຸກຄົນ. ແມ່ນໃຜທີ່ສົນໃຈທີ່ຈະພັດທະນາຕົວເອງໃນການຮຽນຮູ້ເລື່ອງການຍິງແອດໂຄສະນາ ເລື່ອງການຂາຍອອນລາຍ ເລື່ອງການສ້າງຕົວຕົນໃນເຟສບຸກ ເຮັດຄອນເທັນ ຕຸກຕາມີຄອร์ສສອນໝົດທຸກຢ່າງເລີຍເຈົ້າ. ສາມາດທັກເຂົ້າມາໄດ້ເລີຍ ມີຫຼາຍຄອร์ສຫຼາຍລາຄາ ຕອບໂຈດຄົນທີ່ຕ້ອງການແບບໃດມີໝົດເຈົ້າ. ໃຜສົນໃຈພິມຄຳວ່າສົນໃຈໃຕ້ຄລິບນີ້ ຫຼືວ່າທັກເຂົ້າມາສອບຖາມລາຍລະອຽດກັບແອດມິນໄດ້ເລີຍ.